ມາກະຕື່ນມາຫຼັງບ້ານ ຍ່າງມາຫຼັງບ້ານພີ່ນ້ອງເອີຍ ມາເກັບແໜງໜໍ່ໄມ້ບົງຫວານ ທີ່ວ່າມັນແກ່ແລ້ວ ທີ່ວ່າເຮົາບໍ່ໄດ້ກິນນີ້ ເກັບໃຫ້ລູກສາວຂ້ອຍນາງກະປຸກກ່ອນ ເພາະວ່າມັນແກ່ເດ້ ມັນກິນບໍ່ໄດ້ເດ້ພີ່ນ້ອງ. ໂຕນີ້ນີ້ຈະເປັນກໍໜໍ່ໄມ້ຢູ່ເຮືອນເດ້ພີ່ນ້ອງ ໂຕນີ້ຮະ ໂຕນີ້ມັນຈະນ້ອຍເນາະ ມັນຊິບໍ່ໄດ້ຂະໜາດແກງ ແມ່ນເຮົາຈະດຶງໃຫ້ໝູກິນເນາະ. ນີ້ໝັກຫຼາຍໆໜຶ່ງພີ່ນ້ອງເອີຍ ກິນຄູ່ມື້ຫຼາຍກະເປັນອັນເບື່ອ ເປັນອັນບໍ່ຢາກ. ນີ້ເປັນແໜງຢູ່ພີ່ນ້ອງເອີຍ ເກັບໃຫ້ນາງກິນ ໃຫຍ່ພີ່ນ້ອງ ພຽງແອວນີ້ ໝູຂ້ອຍນະ ລູກສາວຂ້ອຍນະ ຖືພາໄດ້ 2 ເດືອນເດ້ນີ້. ອັບເດດໃຫ້ພີ່ໃຫ້ນ້ອງເບິ່ງ ບາງເທື່ອລູກມັນນອນມາ ຄ່ອຍໃຫ້ພີ່ໃຫ້ນ້ອງໄດ້ຈັບຈອງເອົາໄປລ້ຽງ. ແມ່ບັກໃຫຍ່ໜຶ່ງ ຍາວເປັນແມັດປາຍພີ່ນ້ອງເອີຍ ນາງກະປຸກ ກິນດີໆເດ້ໜໍ່ໄມ້ນີ້ ຖືພາໄດ້ 2 ເດືອນແລ້ວເດ້ ເພິ່ນກະໄດ້ ໜາຕຶ້ນຢູ່ນີ້ ອ້ວນຄັກໆ ອ້ວນຈົນວ່າຖືພາແຫຼະພີ່ນ້ອງ. ຣີວິວໃຫ້ພີ່ໃຫ້ນ້ອງເບິ່ງ ຝາກກົດຕິດຕອກຕິດຕາມເດີພີ່ນ້ອງເດີ ທາງຟອກທາງເຟສ. ບັນຍາກາດຄົນລ້ຽງສັດແນວນີ້ລະ ແພງ ປຸກ ໝັກໃຫຍ່ໜຶ່ງພີ່ນ້ອງເອີຍ ພຽງແອວພຸ້ນລະ ຖືພາໄດ້ 2 ເດືອນແລ້ວເດ້ ເມຍຂອງທ້າວໂຊກ ໜາຄັກ ໄດ້ຈັກໂຕເດ້ລູກນີ້ ຄືວ່າຕຸ້ຍໜາແທ້ໆ ຊິບໍ່ເຕັງຊະບັດນີ້ ເກີດລູກນີ້.